ບໍ່ແລ້ວ ສາວໝຶກນີ້ຍັງໂສດຄືເກົ່າ. ບໍ່ຄິດບໍ່ຊິເອົາຄອບຄົວເຈົ້ານະ? ຄິດຄືກັນ ແຕ່ບໍ່ມີໃຜເອົາ. ອໍ ກໍເລີຍເຖົ້າຂ້າງບ້ານ. ເຖົ້າຂ້າງບ້ານເລີຍ ດີເນາະ. ສົມມຸດວ່າຊິເອົາຜົວນີ້ ກໍຄືໄປຢູ່ບ້ານຜົວເລີຍ. ແມ່ນ ໄປຢູ່ບ້ານຜົວ ຕາມປະເພນີເຮົາເນາະ. ສະບາຍດີທຸກຄົນ ສະບາຍດີຍາມທ່ຽງໆ ທຸກຄົນເດີ. ຕອນນີ້ກໍຂ້ອຍເອງກໍມາທີ່ເຮືອນສາວໝຶກທຸກຄົນເດີ ເພາະວ່າບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວ ຫຼັງຈາກນ້ອງໄປເຮັດງານຢູ່ທ່າແຂກ ຈັກທ່າແຂກ ຈັກນະຄອນຫຼວງວຽງຈັນທຸກຄົນເດີ. ເອົາ ຈັ່ງໃດກໍຝາກໄປຕິດຕາມນຳກັນທຸກຄົນ. ອັນນີ້ຄືບັນຍາກາດໃນໝູ່ບ້ານ ຝົນກຳລັງຕົກເດີທຸກຄົນເດີ ເພາະວ່າຝົນຕົກກະຈຳເປັນຕ້ອງໄດ້ໄປພີ່ນ້ອງເອີຍ. ຖ້າບໍ່ໄປກໍຄືຈະບໍ່ມີຄລິບໃຫ້ FC ທຸກຄົນໄດ້ຮັບຊົມ. ໄປແລ້ວກະມາພໍ້ນ້ອງຢູ່ເຮືອນຢູ່ຊານມື້ນີ້. ສະບາຍດີສາວໝຶກ. ສະບາຍດີ. ອີ່ຫຍັງຄືວ່າອາລົມດີແທ້ ຈະມາແຕ່ໃສ? ບໍ່ໄດ້ມາແຕ່ໃສ. ບໍ່ໄດ້ມາແຕ່ເຮັດວຽກບໍ່? ມາສອງສາມມື້ແລ້ວ. ສອງສາມມື້ແລ້ວ. ໂອ້ ຫາກະມາສອງສາມມື້ຢູ່ເຮືອນເນາະ. ມາ ເຈົ້າເຮັດວຽກຢູ່ໃສ? ຢູ່ຫວຽດ. ຢູ່ຫວຽດ ຫວຽດນາມພຸ້ນ. ແມ່ນ. ອໍ ເຈົ້າຄືຊິເກັ່ງພາສາຫວຽດເນາະ. ບໍ່ຮູ້ຈັກຄຳ. ບໍ່ຮູ້ຈັກຄຳ. ຈ້າງລົດໃຫ້ຄົນຫວຽດ ຫຼືຄົນລາວ? ຄົນຫວຽດ. ອໍ ເທົ່າໃດຄ່າລົດ? ລ້ານໜຶ່ງ. ໂອ້ ລ້ານໜຶ່ງພຸ້ນ. ແມ່ນ. ປາ ຈະຖາມແນວໃດວ່າ ອ້າຍ ຄ່າລົດເທົ່າໃດ ຈະຖາມແນວໃດກັບສາວຫວຽດ? ວ່າແບບຫົວໜ້າເຂົາໂທແລ້ວເຂົາຈ່າຍໃຫ້ເລີຍ. ເອີ ໄປຂີ່ຊື່ໆ ມີແຕ່ຂີ່ລົດຊື່ໆເນາະ. ໄກບໍ່? ຈັກມື້? ມື້ໜຶ່ງຄືນໜຶ່ງ ຄືນໜຶ່ງກັບມື້ໜຶ່ງ. ອໍ ໜຶ່ງມື້ໜຶ່ງຄືນ ໜຶ່ງມື້ໜຶ່ງຄືນທຸກຄົນເອີຍ. ນ້ອງວ່າໄປເຮັດງານ ເພື່ອຊິຫາຊື້ເກືອແປ້ງນົວຢູ່ເຮືອນເນາະ ເພື່ອຈະຊື້ເຄື່ອງທີ່ວ່າຈຳເປັນ ບໍ່ວ່າຈະເປັນເຂົ້າຂອງທີ່ວ່າຂາດເຂີນທຸກຄົນເອີຍ. ກໍຄືນ້ອງກະເປັນຄົນສູ້ຊີວິດ ຫາຢູ່ຫາກິນເພື່ອຄອບເພື່ອຄົວນີ້ແຫຼະ. ໃນເຮືອນເຈົ້າກໍບໍ່ມີຜູ້ໃດຫາເງິນເປັນເນາະ ມີແຕ່ສາວໝຶກຄົນດຽວເດ້ທຸກຄົນ ທີ່ວ່າຫາເງິນແຖວໃນເມືອງ. ສ່ວນຫຼາຍກໍຈະເຮັດສວນມັນເນາະ ຢູ່ໃນບ້ານເຮົາ. ສວນມັນກໍເພື່ອຊິໄດ້ຂາຍ ໂອ້ ເປັນປີພຸ້ນ. ມື້ນີ້ເຈົ້າຢູ່ເຮືອນຜູ້ດຽວຫວາ? ຢູ່ກັບແມ່. ຢູ່ກັບແມ່. ອໍ ເອົາ ທຸກຄົນເອີຍ ມື້ນີ້ກໍໄປຢ້ຽມຢາມສາວໝຶກ. ເປັນຈັ່ງໃດ ຊິກິນບໍ່? ໝ້ຽງອາດຊິເອົາມາໃຫ້ນະ. ກິນ. ກິນເນາະ. ໝາກຕອງນີ້ຊິເບິດແລ້ວ ຢູ່ບ້ານເຈົ້າຍັງບໍ່? ຍັງ. ຍັງ. ແຕ່ກໍຍັງບໍ່ຫຼາຍ. ອໍ ເອົາ ທຸກຄົນເອີຍ ນ້ອງວ່າຢາກກິນສົ້ມ ກໍເລີຍເກັບໝາກຕອງມາໃຫ້. ຫາກະຕື່ນນອນ ນອນມ່ວນເນາະ ບັນຍາກາດແບບນີ້. ກໍຄືຝົນຕົກສາມມື້ສີ່ມື້ແລ້ວທຸກຄົນເອີຍ. ເອົາ ຕອນນີ້ກໍໄປແລ້ວສາວໝຶກ ໃຫ້ນ້ອງໄປຕຳໝາກຕອງເດີທຸກຄົນເດີ. ຕອນນີ້ມາທີ່ເຮືອນຊານສາວໝຶກເດີທຸກຄົນເດີ. ຕຳໄປຈັງອັນນີ້ ໝາກຕອງ. ໂດຍ. ເຄີຍເວົ້າພາສາເຮົາແລ້ວເນາະ. ແມ່ນ. ສ່ວນຫຼາຍຈະເອີ ເອີເດີທຸກຄົນເດີ. ນີ້ຄືໝາກຕອງເດີທຸກຄົນເດີ. ໝາກຕອງມັນກະຊິເບິດແລ້ວເດ້ ຮອດລະດູຮອດຍາມແລ້ວກະມັນກະຊິເບິດແລ້ວ. ມັນກະຊິຕໍ່ໝາກຂາມອີກເນາະ. ຮອດເດືອນ 9 ເດືອນ 10 ມັນກະມີໝາກຂາມມາຕໍ່ອີກ ຫຼັງຈາກໝາກມ່ວງ ຫຼືວ່າໝາກຕອງເບິດ. ບໍ່ເຜັດບໍ່? ຄືໃສ່ຫຼາຍແທ້ໝາກເຜັດນະ. ໃສ່ເບິດບໍ່? ໃສ່ໜ້ອຍດຽວ. ຢູ່ເຮືອນເຈົ້ານີ້ບໍ່ມີຫ້ອງນ້ຳ ຂ້ອຍກໍເລີຍບໍ່ຢາກໄປປະ. ເອີຍ ເຈັບ ເຈັບ ເຈັບທ້ອງນີ້ແລ້ວເລີຍ. ແລ່ນເຂົ້າປ່າໄປແລ້ວ. ຝົນຕົກຊ້ຳເນາະ. ອັນນີ້ຄືຫ້ອງນອນເຈົ້າບໍ່ ສາວໝຶກ? ນີ້ຫ້ອງນອນເຈົ້າເນາະ. ອັນນີ້ເດ້? ຫ້ອງນ້ອງ. ຫ້ອງນ້ອງ. ຫ້ອງຫຍັງເນາະ? ຫ້ອງວຽກນີ້ເດ້. ຫ້ອງຫຍັງ? ຫ້ອງເມື່ອກີ້ເລີຍ ຫ້ອງທີ່ເຮັດ. ອໍ ຫ້ອງອີ່ແມ່ເຈົ້າ. ຕຳມາເນາະ ສາວໝຶກພໍດີແຫຼະ ຕື່ນມາແລ້ວກໍຊິກິນສົ້ມ ພໍດີຊ່ວງນອນ. ໝູ່ບ້ານສາວໝຶກນີ້ຄືສຽງຕູ້ຫຼາຍທຸກຄົນ. ຄິດວ່າເຂົາມີງານດອງອີ່ຫຍັງ. ເຂົາຟັງມ່ວນ. ຫຶ? ເຂົາຟັງມ່ວນຊື່ ໆ ຟັງມ່ວນຊື່ໆເນາະ. ຝົນຕົກ. ມື້ໃດເຂົາຊິເຮັດດອງ ສາວເຈີຍ? ສາວສະເກີ. ສະເກີ. ສາວສະເກີ ສາວລ້ຽງງົວ. ລາວເອົາຜົວຢູ່ບ້ານຕຳຫຼວງເນາະ. ບ້ານກໍ ໂອ້ ໄກເດ້ທຸກຄົນເດ້. ເຈົ້າກໍໄປບໍ່ສະໝຶກ? ຕອນເຂົາໄປສົ່ງນາງບໍ່? ແມ່ນ. ໄປ. ໄປເນາະ. ໄປກຳລັງເຂົາ. ສຸຂ້ອຍນະບໍ່ໄດ້ໄປ ຄິດວ່າ ມີແຕ່ອ້າຍເມືອ ແລ້ວຂ້ອຍໄປກັບອ້າຍຂ້ອຍ. ຕອນທຳອິດຫາຂ້ອຍບໍ່ໄດ້ໄປ ບໍ່ມີລົດ. ກໍວ່າຢູ່ ເຫັນແລກໆວ່າຊິບໍ່ໄປ ບັດແລ້ວເຫັນໄລຟ໌ສົດຢູ່ພຸ້ນ. ອ້າວ ວ່າສາວໝຶກໄປຕອນ ອ້າຍຂ້ອຍວ່າແຕ່ເມືອງ ລາວຊວນວ່າຊິໄປນຳບໍ່ ກໍໄປ. ໄປນຳລາວ ນອນນີ້ໄດ້ ວ່າຊິໄປກັບ ໄປນອນ. ນອນເລີຍ. ຈັກຄົນຜູ້ສາວນອນຢູ່ພຸ້ນນະ? ຫຼາຍ 10 ປາຍຄົນຜູ້ນອນ. ອໍ ມື້ດຽວເນາະ. ເຂົາໄປສົ່ງບໍ່ຕອນເຊົ້າ? ເຂົາໄປສົ່ງ. ຂ້ອຍບໍ່ໄດ້ນອນເລີຍເບິດຄືນ. ເປັນຫຍັງຄືບໍ່ນອນ? ນອນບໍ່ຫຼັບ. ນອນບໍ່ຫຼັບ. ຜູ້ບ່າວມາຫຼິ້ນ? ບໍ່ ເຂົາເປີດສຽງຕູ້. ເຂົາເປີດຕູ້ດັງເນາະ. ບໍ່ແມ່ນກິນເບຍນຳເຂົາບໍ່ ວ່ານອນບໍ່ຫຼັບນະ? ບໍ່. ເດ້ ຄວາມລັບ ເບຍຊ່ວງນີ້ກິນບໍ່ໄດ້. ຄວາມລັບບໍ່ມີໃນໂລກນະ. ຈະຊິປິດສ່ຳໃດກໍມີຄົນມາບອກມາເວົ້າ. ຕອນນີ້ນະ ເຂົາຈ່າຍແລ້ວບໍ່ຄ່າດອງ? ເທົ່າໃດຄ່າດອງຕອນນັ້ນ? 15 15 ລ້ານ. ລວມທັງເບິດຫັ້ນ 20 ລ້ານ. ລວມທັງເບິດ 20 ລ້ານ. ມີແຕ່ເງິນນະເນາະ. ມີແຕ່ເງິນ ຄຳບໍ່ມີ. ມີແຕ່ເງິນ ແລ້ວກະສ່ວນສັດກະຍັງບໍ່ທັນໄດ້ອັນນັ້ນເນາະ ຍັງບໍ່ທັນອັນນັ້ນໄດ້ໃຫ້ ເພາະວ່າຍັງບໍ່ຮອດມື້ເຮັດດອງ. ຮອດມື້ເຮັດດອງແລ້ວກະຊິໃຫ້ທັງສັດແດ່. ເຂົາໃຫ້ກ່ອນ 10 ລ້ານ ແລ້ວກະເຂົາຈະມີ 10. ໃຫ້ 10 ລ້ານ ທີນີ້ 10 ລ້ານເນາະ ກໍຄືຜ່ອນໄດ້ ຄືກັນກັບຊື້ລົດຈັກແຫຼະແບບນີ້ນະ. ຊື້ລົດຈັກກໍຜ່ອນໄດ້. ຜ່ອນໄດ້ເດ້ ຊື້ລົດຈັກກໍໄດ້. ຊື້ 10 ລ້ານກໍຕິດໜີ້ກ່ອນ. ປົກກະຕິນະ ຄົນເຮົານີ້ຕິດໜີ້ບໍ່ໄດ້ເນາະ. ຄົນຕິດໜີ້ບໍ່ໄດ້. ຍັງຕິດໜີ້ໄດ້ເສີຍ. ຮອດມື້ ສ່ວນຫຼາຍໃນບ້ານເຮົາກໍ ສ່ວນຫຼາຍກໍຈະເປັນແບບນີ້ເນາະ ສາວໝຶກເນາະ. ກໍຄືສົມມຸດວ່າຖືກຕ້ອງປອງດອງກັນນີ້ກໍ ຮອດມື້ເຮັດ ມື້ງານດອງແລ້ວຈຶ່ງຈ່າຍ. ບາງທີກໍບາງຄົນນະບໍ່ຈ່າຍກໍມີເນາະ ຕິດໜີ້ໄວ້ເລີຍ. ຄັນວ່າ ຄັນເຂົາມີກໍເຂົາຈ່າຍໃຫ້ເລີຍ. ຄັນບໍ່ມີກໍຕິດໜີ້ກ່ອນ. ແມ່ນ. ເພາະວ່າຄັນວ່າຖືກກັນເນາະ ເຂົາກໍບໍ່ໄດ້ເວົ້າອີ່ຫຍັງ ກໍຄືປະເລີຍ. ຄະແນນຮັກແພງລູກສາວເຂົາເດີທຸກຄົນເດີ ກໍຄືແບບເຂົາເຈົ້າກໍປະຢູ່ຫັ້ນເລີຍ ເງິນຄຳ. ແຕ່ວ່າເຮົາບໍ່ຖືກກັນນີ້ ເຂົາກໍຖາມຄືນນີ້ເນາະ. ສົມມຸດວ່າຜິດກັນ ຫຼືວ່າບໍ່ຢາກເອົາແລ້ວລູກສາວເຂົາ ກໍຄືເຂົາເຈົ້າກໍຖາມຄືນ. ຈັກໝາກ? ສີ່ໝາກພໍລະມັ້ງ. ພໍບໍ່? ຫົກໝາກ ເຈັດໝາກ. ກິນຫຼາຍປານນັ້ນ. ເກັບເຂົ້າໃຫ້ມັນຫົວໄປ ແລ່ນເຂົ້າປ່າຢ່າງດຽວ. ຝົນຕົກແບບນີ້ຄັກແລ້ວ. ບໍ່ມີປາແດກວ່າສະເໝີ? ມີ ຢ້ານຈະບໍ່ໄດ້ກິນ. ປາແດກເຮັດເອງນະ ປາແດກໃສ່ ແຊບບໍ່? ແມ່ນ ແຕ່ລະແຊບ. ເອົາໃສ່ ໂອ້ຍ ແຕ່ກູຕາງານ ໄຟອັນວ່າອຸຈາລອຍມັນເຮັດ ດຽວກູຈາ ຈະເຮັດອີກ ປັບປຸງອີກ ຈະບຽລະບັດປຸງ ຈາກິນ. ຕອນນີ້ນີ້ຄືນ້ອງຈັກເອົາແລ້ວທຸກຄົນເດີ ຈັກໝາກ ສີ່ໝາກ ຫ້າໝາກ ເຈັດ ເຈັດໝາກເລີຍ. ໂອ້ ໝົດບໍ່? ຫົກໝາກ. ຈົ່ງແດ່ໝາກໜຶ່ງ ສອງໝາກ ຢ້ານບໍ່ໝົດໄດ໋. ຂ້ອຍຊິກິນເບິດ. ຂ້ອຍຊິກິນໝົດ. ເອົາ ກິນກັບມື ກິນທັງຂີ້ໄຂ່ພ້ອມ. ຢ່າແນ່ນອນມັນແຊບ. ໄປເປີດງານຊະ ເປີດງານບໍ່ໄດ້ ຢູ່ນາທອງ ເຂດຈຳປາສັກ. ນາກອງ ນາທອງ ນາທອງ ເມືອງນາທອງ ເຂດແຂວງຈຳປາສັກ. ໄປເປີດງານທີ່ ງານຫຍັງອີກອັນຢູ່ຫັ້ນນະ? ຂາຍເຄື່ອງ. ເອົ້າ ເຂົາໃຫ້ 4 ລ້ານອີກ 4 ລ້ານ ເດືອນໜຶ່ງ 4 ລ້ານ 5 ເຂົາໃຫ້ ກິນນຳເຂົາ. ໃຜຕິດຕໍ່ງານໃຫ້ເຈົ້າ? ຕິດຕໍ່ເອງ ເຫັນເຂົາໂພສ ຢູ່ຫັ້ນນະມີແບບພີ່ນ້ອງເຂົາຢູ່ແລ້ວເດ້. ໄປ ໄປ. ເຫຼືອແລ້ວໄດ້ຄົກນະ. ສາວມົນຈະໄປຕະຫຼອດເດີທຸກຄົນເດີ ໄປແບບບໍ່ຢ້ານ. ນ້ອງຄືວ່າບໍ່ໄດ້ ບໍ່ຢາກ ບໍ່ເລີຍ. ສັນຍານ ສັນຍານມາຕັ້ງ ຕະຫຼວດກໍແຕກຢ່າງເດຍ. ໄປໂຕວ່າກິນກໍກະຢາ ກໍວ່າຕະບອນມາບໍ່ໄປພຸ້ນແຫຼະ ເວລາກໍໄປ. ເປັນໃດ? ເປັນໃດ? ເນົ່າເລີຍ. ເນົ່າແລ້ວບໍ່? ເບິ່ງ ເນົ່າບໍ່? ມັນບໍ່ເນົ່າຕິ ອັນນີ້ມັນຊ້ຳຊື່ ໆ. ມັນມີປາກນະ ມັນມີນອນບໍ່? ແມ່ນ. ມັນມີປາກບໍ່? ເອົາ ກິນອີກ. ພາສາລາວແດ່ ພາສາ ພາສາລາວຍັງບໍ່ຈົບ ໄປເຮັດວຽກຫວຽດກັນຕາຍແລ້ວ. ຖ້າຝົນເຊົາກໍເດືອນ 10 ເດືອນ 11 ພຸ້ນແຫຼະ ສະເໝີເອີຍ. ມັນບໍ່ເຊົາດອກ ຫາກະຕົກເດືອນ 7 ແລ້ວກະເດືອນ 8 ເດືອນ 9 ໂອ້ ຍັງຫຼາຍເດືອນ. ຄັນເຈົ້າຊິໄປຮອບນີ້ກະຄືດົນແລ້ວເນາະ ຊິມາເນາະ ກິນງະພຸ້ນບໍ່? ເບິ່ງຕາມນັ້ນແຫຼະ. ແລ້ວຄືມື້ໄປຢູ່ຫວຽດນະ ເຂົາຖາມດົນບໍ່? ແມ່ນບໍ່? ສຸດທ້າຍກຳມາອີກເນາະ. ມັນໂທມາແລ້ວບໍ່ເຈ້? ເປັນຕາແຊບຫຼາຍເລີຍທຸກຄົນເດີ ຄິດວ່າໜ້າຈະເຜັດແນ່ໆແຫຼະ ເບິ່ງກະ ນ້ອງຫວາ? ຮະ? ນ້ອງເຈົ້າຫວາ? ນ້ອງແທ້ໆນີ້. ປາ ເຈົ້າບໍ່ໄດ້ ແລ້ວແຕ່ ໃສ່ໜ້ອຍໜຶ່ງເນາະ ໃສ່ໜ້ອຍໜຶ່ງກໍໃສ່. ເຈົ້າກິນບໍ່? ກິນ. ແຕ່ວ່າບໍ່ກິນ. ປາ ທຸກຄົນເອີຍ ເບິ່ງແລ້ວເປັນຕາຢາກຫຼາຍ. ແຊບ ຈະວ່າແຊບຫົວເນາະ. ມາເດີ ມາເດີທຸກຄົນ ໃສ່ປາແດກ ປາແດກຫຍັງ? ປາແດກກະປູ. ແມ່ນ. ເຜັດອີ່ຫຼີທຸກຄົນ ກິນສອງຄົນ ມື້ນີ້ຝົນຕົກ. ມື້ນີ້ເຂົາກຽມອັນນະ ງານດອງຕາເຄີບໍ່? ສາວຕາເຄີເນາະ. ສັງເກີ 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 ສາວລ້ຽງງົວ. ສາວສັງເກີ ຄ່າດອງ 15 ລ້ານ. ພໍດີບໍ່? ແຊບ. ຂະໜາດເລີຍພີ່ນ້ອງເອີຍ ເຜັດຂະໜາດ. ດຽວຈະໝົດບໍ່ ຈະກິນ ບໍ່ໝົດ. ຄ່ອຍໆກິນ. ກິນສົ້ມແບບບານໆນະພີ່ນ້ອງເອີຍ. ຢ້ຽມໂລດມື້ແລງ. ຮອດມື້ແລງເວົ້າກັນໃໝ່. ຕອນນີ້ກໍກິນສົ້ມຮຽບຮ້ອຍແລ້ວເນາະ ສະເໝິງເນາະ. ເຜັດບໍ່? ຈົນນ້ຳຕາອອກ. ຈົນນ້ຳຕາໄຫຼເດີທຸກຄົນເດີ ເບິ່ງ ຂະໜາດອັນນ່າ ໜ້ານ້ອງແດງ ແດງແຕ່ກ່ອນແລ້ວທຸກຄົນເດີ ຕອນນີ້ແຮງກະຕິກແດງ. ຈັກໝາກເຈົ້າໃສ່ ຄືວ່າເຜັດແຮງອີ່ຫຼີ? ແປດໝາກ. ປາໂທ້ ຄົນລະສີ່ໜ່ວຍເດີທຸກຄົນເອີຍ. ໝາກເຜັດອັນນີ້ຄືໝາກເຜັດຂີ້ໜູເນາະ. ແມ່ນ. ບໍ່ແມ່ນໝາກເຜັດແນວອື່ນເດີທຸກຄົນເດີ. ຄັນວ່າໝາກເຜັດແຖວໃນເມືອງກໍມັນກໍຊິບໍ່ເຜັດປານໃດ ແຕ່ໝາກເຜັດຂີ້ໜູ ໝາກເຜັດແບບເຮົາປູກເອງຕາມທຳມະຊາດ ມັນກໍຊິເຜັດຫຼາຍເດີທຸກຄົນເດີ. ກໍເລີຍເຜັດຫຼາຍ. ບໍ່ໄດ້ເຈັບທ້ອງບໍ່? ສະບາຍເນາະເຈົ້າເນາະ. ຂ້ອຍສະບາຍແບບກິນເຂົ້າແລ້ວ ຄັນບໍ່ກິນເຂົ້ານີ້ ໂອ້ ຕອນແລງນີ້ທ່ຽວດຸ ຫ້ອງນ້ຳກໍບໍ່ມີ ແຕ່ວ່າສະເໝິງ ຕອນນີ້ກໍຝົນເຊົາແລ້ວເດີທຸກຄົນເດີ. ເຊົາແລ້ວເນາະ ຕອນແລງຝົນໄຄເຊົາ ໄຄຢູ່ມັນເຊົາຕອນແລງ. ຄັນມັນບໍ່ເຊົາເບິດມື້ເບິດຄືນນີ້ກໍແລ້ວແຫຼະ ໄປຫາກິນຍາກ. ບໍ່ໄດ້ໄປສອນບໍ່ສະເໝິງ? ບໍ່ ມື້ວານນີ້ໄປມັນຂຶ້ນໜ້ອຍໜຶ່ງ ແລ້ວກໍໄປ. ອໍ ມື້ນີ້ກໍຫຼາຍເດ້ ມື້ນີ້ເດ້. ມື້ນີ້ກໍນ້ຳຂຶ້ນບໍ່? ບໍ່ຮູ້ເລີຍວ່າໄດ້ໄປ. ບໍ່ຮູ້ບໍ່? ເອົາຫຍັງໄປສອນ? ສະວິງ. ສະວິງ. ອໍ ເຮັດຊິຍາວໆ ຫຼືວ່າສັ້ນ? ຍາວ. ຍາວບໍ່? ຢູ່ໃນໂຄກບໍ່ເຈົ້ານະ? ບໍ່ໄດ້ລົງເດ້ເນາະ? ລົງແຕ່ບໍ່ໄດ້ເລິກ ລົງໜ້ອຍໜຶ່ງ. ອໍ ກໍຄືນ້ຳຂຶ້ນກໍປາກໍຊິຫຼາຍແລ້ວເນາະ. ປາແບບປາຂຶ້ນ ປາດີໃຈເດ້ຝົນຕົກ ມັນກໍມີອາຫານກິນເດ້ທຸກຄົນເອີຍ ມັນກໍດີໃຈ. ແຕ່ລະເທື່ອນະໄປກັບໃຜ? ໄປກັບຄົນຢູ່ບ້ານ. ຢູ່ບ້ານ. ອໍ ໄດ້ຫຼາຍຢູ່ບໍ່? ໄດ້ເປັນໂລ ໄດ້ບໍ່ໂລໜຶ່ງ? ບໍ່ໄດ້ ເພາະວ່ານີ້ກໍໄດ້ໜ້ອຍໜຶ່ງ ພໍກິນຢູ່. ພໍກິນເນາະ. ຄັນວ່າຍາມນ້ຳຂຶ້ນຫຼາຍ ບາງເທື່ອກໍພໍໂລໜຶ່ງກໍມີ. ອໍ ຍາມມັນຂຶ້ນ ຍາມມານກໍມານ ຍາມບໍ່ມານກໍບໍ່ມານ. ບໍ່ມານເນາະ. ໂຕໃຫຍ່ກໍມີບໍ່? ຖືກໂຕໃຫຍ່? ມີ. ໂຕໃຫຍ່ເນາະ ເປັນຕາກິນເດ້. ແບບປາທຳມະຊາດບ້ານເຮົາເປັນຕາຢ່າງຫຼາຍ. ເຈົ້າກໍກິນບໍ່ດິບ? ກິນ ຂ້ອຍກິນເບິດ. ກິນເບິດ ແນວໃດກໍກິນເບິດ. ກິນບໍ່ໄດ້ກໍຄືແມ່ນຫຍັງ? ອີ່ຫຍັງກໍກິນເບິດ ນ້ອງວ່າ. ຂ້ອຍບໍ່ກິນແກ. ຂ້ອຍກິນ. ກິນດິບກໍໄດ້ເນາະ ກິນດິບໄດ້ເນາະ. ເຮັດກ້ອຍແຮງມັກ. ກ້ອຍແຮງມັກແຊບ. ຄືເຫັນຕອນນັ້ນຊິເຈົ້າໄປກັບບ່າວໄກ່ ບ່າວບຸດສະບາບໍ່? ໄປກິນຢູ່ປ່າເລີຍ? ບໍ່ ວ່າຊິກິນຢູ່ປ່າ ແຕ່ຖຽງນາແບບເພແລ້ວ ຢູ່ບໍ່ໄດ້ເລີຍ ບໍ່ໄດ້ກິນ. ກິນຢູ່ບ້ານ. ເຂົາບໍ່ຮ້າຍບໍ່ ແບບໄປສອນຢູ່ໜອງລວມນະ ໜອງປາລວມ? ບໍ່ ເຂົາບໍ່ໄດ້ຮ້າຍ ແບບໄປສອນກໍໄດ້ ແບບປາເຂົາບໍ່ໄດ້ລ້ຽງເດ້ ເກີດທຳມະຊາດ. ເອີ ເກີດຕາມທຳມະຊາດເນາະ. ແມ່ນ. ກວ້າງບໍ່? ກວ້າງ. ຄັນຍາມຝົນຕົກແບບຍາມເດືອນ 5 ເດືອນ 6 ເດືອນ 7 ນີ້ ແຫ້ງ. ນ້ຳຄືນ້ຳເຊນັ້ນລະ ຈົນບໍ່ກ້າລົງ ແຕ່ປີນີ້ຝົນບໍ່ຫຼາຍ ມັນກໍເລີຍແຫ້ງ. ອໍ ຂຽວເນາະ. ແມ່ນ. ທຸກຄົນເດີ ເປັນຕາຢ້ານຫຼາຍແລ້ວຊັ້ນ ມີເງືອກແລ້ວຢູ່ຫັ້ນ. ມີ ຕອນນັ້ນເຂົາວ່າເຂົາເຫັນເງືອກຢູ່ຫັ້ນ. ເອີ ຂ້ອຍລະຂ້ອຍຍັງບໍ່ເຫັນ ແບບໄດ້ຍິນແຕ່ເຂົາເວົ້າຊື່ໆ. ຜູ້ເຖົ້າບໍ່? ແມ່ນ ຜູ້ເຖົ້າເວົ້າ. ຊິບໍ່ກ້າແລ້ວເນາະ ຂຽວເນາະ. ແມ່ນ ຄືນ້ຳເຊນີ້ລະ. ໂອ້ ທຸກຄົນເດີ ນ້ຳຫຼາຍ. ເປັນຫຍັງຄືບໍ່ລ້ຽງໃນໝູ່ບ້ານເຈົ້າ? ເຂົາບໍ່ລ້ຽງປາຫັ້ນບໍ? ແມ່ນ. ເຂົາບໍ່ລ້ຽງດອກ ລ້ຽງກະບໍ່ຄຸ້ມ ເຂົາລັກ. ເອີ ເຂົາລັກເນາະ. ທຳມະຊາດນະ ໃຜຢາກກິນກະເອົາ. ປາໃຫຍ່ບໍ່ມີເນາະ ມີແຕ່ປາຊິວບໍ? ມີປາໃຫຍ່ ປາດຸກ ປາຄໍມີ. ເອີ ມັນເກີດຕາມ ປາຂາວ ເກີດ ປາຂາວອັນນັ້ນບໍ່ມີ ມີແຕ່ປາດຸກກັບປາຄໍ ແລ້ວກໍປາຊິວ. ເກີດຕາມທຳມະຊາດເລີຍເນາະ. ອ້າວ ທຸກຄົນເລີຍ ຕອນຂ້ອຍໄປສອນກັບບ່າວໄກ່ ກໍໄດ້ປາດຸກໂຕໜຶ່ງ ຖືວ່າໄດ້. ໃຫຍ່ບໍ່? ໄດ້ບໍ່ສ່ຳແຂນ? ໄດ້ ອໍ ຊິໄວ້ກິນສີ່ຄົນ ເຂົາລະບໍ່ໄດ້ກິນ. ແມ່ນປາເຂົາລ້ຽງບໍ່ ປາດຸກ ຄືວ່າໃຫຍ່ສ່ຳແຂນ? ບໍ່ ທຳມະຊາດເລີຍ. ອໍ ທຳມະຊາດ. ປາຄໍກໍມີເນາະ? ມີປາຄໍ. ເອົາ ທຸກຄົນເອີຍ ນ້ອງວ່າມີປາເດີຢູ່ພຸ້ນນະ ແຕ່ວ່າ ມີເຫັດແຫ້ງຫຼາຍ. ອໍ ຢາກໄປເດ້ ຢາກກິນເຂົ້າປາເນາະ. ບໍ່ມີຖຽງນາຢູ່ພຸ້ນ? ມີຖຽງນາ ແຕ່ມັນເພແລ້ວ. ເພແລ້ວ ຫຼັງຄາເບິດໄປແລ້ວ. ກໍເລີຍບໍ່ກ້າຢູ່. ຢ້ານມັນຖະຫຼົ່ມເນາະ. ຢູ່ສອງຄົນໄດ້ຢູ່ ສີ່ຫ້າຄົນບໍ່ໄດ້ແລ້ວ. ຈັກຄົນຊິເຈົ້າໄປມື້ນະ? ເຈັດຄົນ. ເຈັດຄົນພຸ້ນ. ໄປຫຼາຍເນາະ. ແມ່ນ ເຮັດເຂົ້າສານເຮົາລະຊິ ຄັນຂ້ອຍໄປແລ້ວກິນເຂົ້າປ່າແລ້ວມັນແຊບອີ່ຫຼີ. ກິນເຂົ້າປ່າກໍໄດ້ ຄັນຖືສາດມານຳ ຕະໂກນຫັ້ນເລີຍ. ບໍ່ໄດ້ຖືສາດ ບໍ່ໄດ້ຮົກບໍ່? ມັນກ້ຽງ ກ້ຽງ ບໍ່ໄດ້ຮົກ ຢູ່ກັບມ່ວນ ຊົມທຳມະຊາດເນາະ. ອ້າວ ທຸກຄົນເອີຍ ມື້ນີ້ກໍໄປຢ້ຽມຢາມສາວມຶກຄືເກົ່າ ກະຊິປະມານສ່ຳນີ້. ອີກບໍ່ດົນນ້ອງວ່າກໍຊິໄປເຮັດວຽກອີກແຫຼະ. ເຮັດວຽກຕໍ່ບໍ່? ອໍ ຖ້າຝົນເຊົາກ່ອນ ເດືອນ 11 ພຸ້ນແຫຼະຝົນເຊົາ. ບໍ່ ຄັນມັນເຊົາແລ້ວກໍແປງທາງບ່ອນຫ້ວຍຂົວຫັກຫັ້ນ ບ່ອນນັ້ນ. ອໍ ໄປໄດ້ ທາງແບບທາງຊົ່ວຄາວໄປໄດ້ແລ້ວກໍໄປ ໄປເນາະ ໄປບໍ່ໄດ້. ເອົາ ທຸກຄົນເອີຍ ນ້ອງເປັນຄົນສູ້ຊີວິດ ຈັ່ງໃດກໍໄປເຮັດງານຄືເກົ່າເນາະ. ຢູ່ບ້ານ ໄປກໍບໍ່ໄດ້ຫຼາຍ ພໍໄດ້ຊື້ສະບູອາບນ້ຳກໍພໍ. ແມ່ນ ພໍໄດ້ຕົນເອງ ພໍໄດ້ ບໍ່ໄດ້ຂໍເງິນນຳອີ່ພໍ່ອີ່ແມ່ເນາະ ພໍໄດ້ລ້ຽງຕົນເອງໄດ້ ທຸກຄົນເອີຍ. ຕອນນີ້ກໍຊິປິດໄວ້ເທົ່ານີ້ກ່ອນເດີ ສາວມຶກເດີ. ມື້ໜ້າກໍພໍ້ກັນໃໝ່ ຫຼືວ່າມື້ໜ້າກໍຖ້າວ່ານ້ອງມາແຕ່ເຮັດງານກໍມາຫາຄືເກົ່າ ທຸກຄົນເດີ. ແຕ່ຕອນນີ້ໂສດຄືເກົ່າ. ຍັງຄືເກົ່າ. ອີ່ຫຍັງກໍຄືເກົ່າເບິດ. ອໍ ມີແຕ່ໃຈລະບໍ່ຄືເກົ່າ ຢາກໄປເຮັດງານ. ໝູ່ຈົນເອົາຜົວຈົນໄດ້ລູກໝົດແລ້ວ ສາວມຶກນີ້ຍັງໂສດຄືເກົ່າ. ບໍ່ຄິດບໍ່ຊິເອົາຄອບຄົວເຈົ້ານະ? ຄິດຄືກັນ ແຕ່ບໍ່ມີໃຜເອົາ. ອໍ ກໍເລີຍເຖົ້າຂ້າງບ້ານ ເຖົ້າຂ້າງບ້ານເລີຍ. ແມ່ນ. ຄິດຄືກັນເນາະ ເຫັນໝູ່ຄູ່ຈົນເອົາຜົວໄປແລ້ວ ຈົນໄດ້ລູກໝົດແລ້ວ ແລ້ວກະເຮົາກໍຍັງຢູ່ເຮືອນອີ່ພໍ່ອີ່ແມ່ຄືເກົ່າເນາະ. ກໍເລີຍຢາກ ຈັ່ງໃດກໍແລ້ວແຕ່ເນາະ ສາວມຶກເນາະ ຖ້າວ່າມີເນື້ອຄູ່ເຮົາມື້ໃດກໍຊິມີເອງເນາະ. ບາງເທື່ອແຟນເຮົາຍັງບໍ່ໂສດກໍມີ. ແໝ່ ເທື່ອຍັງເປັນຜູ້ບ່າວເຂົາຢູ່ກໍມີ. ບາງທີຈະໄປເຮັດງານນີ້ ຈະເມືອນີ້ ຈະມີຜູ້ບ່າວເລີຍກໍມີ. ບໍ່ເວົ້າ ມັນກໍເວົ້າບໍ່ໄດ້ໃນອະນາຄົດເດ້. ຄັນມີກໍດີ ຍັງແຕ່ບໍ່ມີ ມີກໍດີເນາະ. ສົມມຸດວ່າຊິເອົາຜົວນີ້ ກໍຄືໄປຢູ່ບ້ານຜົວເລີຍ. ແມ່ນ ໄປຢູ່ບ້ານຜົວ ຕາມປະເພນີເຮົາເນາະ. ກໍຄືຫຼັງຈາກເອົາຜົວແລ້ວກໍປະພໍ່ປະແມ່ເນາະ ໄປຢູ່ບ້ານຜົວແລ້ວ. ໄກປານໃດກໍຢູ່ບໍ່? ຢູ່ ຢູ່ເນາະ ຢູ່ສະຫວັນ ຢູ່ວຽງຈັນກໍຢູ່ເນາະ. ແນວມັກແຫຼະ. ເອົາ ຄລິບນີ້ກໍປິດສ່ຳນີ້ກ່ອນທຸກຄົນເດີ ຄລິບໜ້າກໍມາພໍ້ກັນໃໝ່. ບາຍບາຍນະສາວມຶກ ບາຍບາຍ.